ຕອນນີ້ຂ້ອຍກຳລັງຊິໄປເຂົ້າຖ້ຳນາງຟ້າ ຢູ່ສະຖານທີ່ທ່ອງທ່ຽວຂົວສີຟ້ານີ້. ມັນຈະຢູ່ທາງມາ ມັນຈະຢູ່ທາງຫຼັງຮ້ານອາຫານນີ້. ເຈົ້າຍ່າງກາຍມາຮ້ານອາຫານ ມັນຊິມີທາງແບບນີ້ຍ່າງມາ ແລ້ວຊິມີອັນສວນສາທາລະນະແບບນີ້ ແລ້ວກະນີ້ມັນຊິເປັນທາງຍ່າງແບບນີ້ໄປ. ເຈົ້າກະຍ່າງໄປຕາມທາງນີ້ເລີຍ. ມີຫ້ອງນ້ຳກວ້າງຂວາງ ອຳນວຍຄວາມສະດວກໃຫ້ນັກທ່ອງທ່ຽວ ແລ້ວກະມີສອງໂຊນ ຮ້ານອາຫານກະມີໂຊນໜຶ່ງ ທີ່ຈະມີ ກ່ອນຊິຮອດຖ້ຳນາງຟ້າແມ່ນເຈົ້າຊິເຈີຫ້ອງນ້ຳກ່ອນເດີ. ຫ້ອງນ້ຳກວ້າງສະອາດ ຂ້ອຍໄດ້ມາເຂົ້າລະ. ມາສອງທາງໄດ້. ທາງໜ້ານີ້ ໂຕນີ້ຈະເປັນທາງເຂົ້າ. ເຈົ້າສາມາດມາສອງທາງໄດ້. ນີ້ ເຈົ້າສາມາດມາທາງໂຕ ທາງສະລອຍນ້ຳນີ້ກະໄດ້. ກະເປັນຈຸດທີ່ວ່າເຮົາມາແຈ້ງປີ້ ຫຼັງຈາກທີ່ເຮົາເອົາປີ້ມາ ໄດ້ຂໍ້ມູນຕົວນັ້ນມາ ແລ້ວກະມາແຈ້ງປີ້ເຂົ້າ. ມັນຈະມີພະນັກງານ. ບ່ອນນີ້ຈະເປັນເຄົາເຕີແຈ້ງປີ້. ຫຼັງຈາກທີ່ເຮົາຊື້ປີ້ຢູ່ອັນເຄົາເຕີທາງນອກມາ 40 ພັນຫັ້ນນະ ເຮົາມາແຈ້ງຢູ່ນີ້ ເພື່ອທີ່ຈະເຂົ້າໄປຊົມຖ້ຳນາງຟ້ານີ້ ແລ້ວກະແຈ້ງປີ້ແລ້ວກະເຂົ້ານີ້ເລີຍ. ອັນຕົວນີ້ຈະເປັນແຜນທີ່ເນາະ ແລ້ວກະຂໍ້ມູນໃນການທີ່ວ່າເຮົາເລີ່ມສະຕາດ ຈຸດທີ່ວ່າເຂົ້າຖ້ຳນາງຟ້າເນາະ. ອັນນີ້ຈະເປັນທາງໜ້າຂອງເຂົ້າໄປ ຈະເຫັນພາບບັນຍາກາດທີ່ເປັນໄຮໄລຂອງຖ້ຳເນາະ ຈະເປັນວົງວຽນອ້ອມເລີຍ. ທາງເຂົ້າທາງອອກນີ້ເຮົາຈະອອກໄປງ່າຍມາງ່າຍ. ອັນນີ້ແຜນທີ່ ໄລຍະທາງນີ້ຈະ 150 ເມດ ຢູ່ພາຍໃນຖ້ຳ ແຕ່ວ່າເຮົາຍ່າງອ້ອມໄປບວກໃສ່ 230 ເມດ ກະປະມານ 380 ເມດນີ້ແຫຼະ ໄລຍະທາງ. ຖ້າໃຜມາແນມເຫັນປ້າຍໂຕນີ້ ຄ້າຍໆກັບສະປອຍໃຫ້ວ່າຢູ່ທາງໃນມີຫຍັງແດ່ ແລ້ວກະຊິບອກແຜນຜັງວ່າເຮົາເລີ່ມຍ່າງແຕ່ຈຸດໃດໄປຫາໃສ. ເຮົາບໍ່ໄດ້ຍ່າງອອກມາທາງເກົ່າໃດ ເຮົາຍ່າງອອກເຂົ້ານີ້ ແລ້ວເຮົາຊິໄປອອກອີກທາງໜຶ່ງ ແລ້ວເຮົາຈຶ່ງຍ່າງອ້ອມມາຮ້ານອາຫານຄືນ. ນີ້ກະຊິເປັນປະມານນີ້. ໂຕນີ້ຈະເປັນບອກຄວາມຍາວ ຄວາມເລິກຂອງຖ້ຳ ກະຄື 150 ແມັດ ບໍ່ໄດ້ໄກເລີຍ. ໄປ ດຽວບັດນີ້ເຮົາເຂົ້າໄປເລີຍ. ຈຸດນີ້ກະສາມາດຖ່າຍຮູບໄດ້ ເປັນໄຮໄລ ເວລາທີ່ວ່າມີລູກຄ້າມາເປັນຄະນະກຸ່ມຢາກຖ່າຍພາບ. ຫຼັງຈາກທີ່ເຈົ້າຍ່າງເຂົ້າປະຕູມາ ກະໂຕນີ້ຊິເປັນທາງຂຶ້ນເດີ ແລ້ວກະຊິມີປ້າຍຢູ່ນີ້ ສາມາດຖ່າຍຮູບໄດ້ ຫຼືວ່າຊິຂຶ້ນໄປຖ່າຍຢູ່ເທິງກະໄດ້. ຈຸດນີ້ກະເປັນຈຸດທີ່ວ່າເຮົາກາບໄຫວ້ບູຊາເນາະ ເປັນສິ່ງທີ່ວ່າເຮົານັບຖື ກ່ອນທີ່ວ່າເຮົາຈະມາຄົ້ນພົບຖ້ຳໂຕນີ້ ມັນກະສັນນິຖານເວົ້າເລື່ອງທີ່ວ່າປູ່ຍ່າທີ່ວ່າເພິ່ນໃຫ້ມາ ແລ້ວກະມີສິ່ງສັກສິດດີ ສິ່ງໃດທີ່ວ່າບໍ່ສົມຫວັງກະສາມາດມາຂໍພອນປາດຖະໜາໄດ້ ແຕ່ບໍ່ໃຫ້ເອົາປະເພດເນື້ອ ນີ້ຕ້ອງແມ່ນປະເພດໝາກໄມ້ເທົ່ານັ້ນ ໃນສະຖານທີ່ນີ້ ເພາະວ່າເພິ່ນກິນເຈ ປະເພດນີ້ ເຈົ້າທີ່ຢູ່ນີ້. ຫຼັງຈາກທີ່ຍ່າງຂຶ້ນຂັ້ນໄດມາໜ້ອຍໜຶ່ງ ໂຕນີ້ຈະເປັນສານ ກ່ອນເຮົາຊິເຂົ້າຖ້ຳ ສາມາດກາບໄຫວ້ກະໄດ້ ຫຼືວ່າໃຜຢາກມາຂໍພອນກະໄດ້ ແລະ ຢູ່ທາງຂ້າງສານຊິມີສາລາໂຕໜຶ່ງ. ຖ້າວ່າໝູ່ຄູ່ມາບໍ່ຄົບກັນ ເຈົ້າກະນັ່ງລໍຢູ່ນີ້ ມາຄົບກັນແລ້ວຈັ່ງເຂົ້າພ້ອມກັນບາດດຽວກະໄດ້. ໜ້າຖ້ຳເລີຍເນາະ. ໂອ້ ໂຄດເຢັນເລີຍ. ເຂົ້າໄປແລ້ວເຢັນ. ໂຄດເຢັນເລີຍ. ໂຕນີ້ຈະເປັນບໍລິເວນໜ້າຖ້ຳເດີ. ພໍແຕ່ຍ່າງມາຮອດຈຸດນີ້ນະ ອາກາດໂຄດເຢັນເລີຍ. ແມ່ນ ຄືກັບວ່າເປີດແອແນວໃດແນວນັ້ນເລີຍ. ຊ່ວງນີ້ລະດູຝົນໜ້ອຍໜຶ່ງ ມັນກະຈະມີນ້ຳຍ້ອຍ. ຫຼັງຈາກທີ່ເຈົ້າຍ່າງເຂົ້າມານີ້ ເຈົ້າຊິເຫັນນ້ຳຍ້ອຍຈຳນວນຫຼາຍເລີຍ ປອກແປກປອກແປກຢູ່ບໍລິເວນທາງໃນຖ້ຳນີ້ແຫຼະ. ເຂົ້າມາເຈົ້າກະຊິເຈີບັນດາຫີນຍ້ອຍຕ່າງໆຢູ່ໃນນີ້ ໂຄດງາມ. ຂະໜາດວ່າເຂົ້າມາປາກຖ້ຳຊື່ໆໄດ໋ນີ້. ແລະ ຢູ່ພາຍໃນຖ້ຳແມ່ນເພິ່ນຈະເປີດໄຟໃຫ້ສະຫວ່າງ ແລ້ວກະມີທາງຍ່າງແບບນີ້ ທາງດີເດີ ທາງບໍ່ມື່ນ ສະດວກສະບາຍ ເຂົ້າມາໄດ້ທຸກເພດທຸກໄວ. ເຂົ້າມາຈາກໜ້າຖ້ຳມາຮອດປະມານ 15 ເມດ ຈະມາເຈີໂຊຮູມທີ່ເປັນໄຮໄລ. ໂອ້ ຖ້ຳໂຕນີ້ທີ່ເປັນຊິກເນເຈີທີ່ ໂອ້ ປະທັບຈາກຕາຄົນ ແລະ ເປັນຖ່າຍພາບທີ່ມີຄວາມສວຍງາມທີ່ ແລ້ວກະຈຸດນີ້ມັນຄ້າຍຄືກັບຮູບຂອງຜູ້ຊາຍເນາະ ແລ້ວກະເອົາໂຕນີ້ເລີຍເປັນ ໄຮໄລ. ອ້າຍເວົ້າເລີຍບໍ່? ໄດ້ ໄດ້ ເວົ້າເລີຍກະໄດ້. ເຂົ້າມານີ້ ໂອ້ ບໍ່ຮ້ອນ ເພາະວ່າມັນລົງຕົວນີ້. ຂ້ອຍຫັ້ນເຂົ້າມາຄົນດຽວ ແລ້ວຂ້ອຍກໍເລີຍໃຫ້ອ້າຍເພິ່ນເຂົ້າມານຳເປັນໝູ່ ແລະ ຊິໃຫ້ອ້າຍເພິ່ນອະທິບາຍ ເພາະວ່າຂ້ອຍກໍບໍ່ເຂົ້າໃຈວ່າມັນປະຫວັດຮູບຮ່າງແນວໃດຫັ້ນນະ. ດຽວຊິໃຫ້ອ້າຍເພິ່ນອະທິບາຍໃຫ້. ໂອເຄ ສະບາຍດີ. ດຽວກ່ອນທີ່ວ່າເຮົາຍ່າງເຂົ້າມາຈາກໜ້າຖ້ຳມາຮອດນີ້ໄລຍະປະມານ 15 ເມັດເນາະ ເຮົາຈະມາເຫັນໂຊຣູມທີ່ວ່າຈຸດໄຮໄລຂອງຖ້ຳນາງຟ້າ ວ່າຖ້ຳນາງຟ້າທີ່ເປັນທີ່ມາມັນເປັນແນວໃດເນາະ. ທີ່ເປັນໄຮໄລທີ່ສຸດປັດຈຸບັນນີ້ກໍຄື ເວລາມາປະມານ 15 ເມັດ ເຮົາຈະເຫັນໄຮໄລຕົວນີ້ເນາະ ທີ່ມີຄວາມສວຍງາມຄ້າຍຄືກັບຮູບຊົງຂອງຜູ້ຊາຍເນາະ ທີ່ວ່າໃຜທີ່ວ່າມານີ້ ຕົວໃດ? ກ້ອນຕົວໃດ? ໂຕກ້ອນນີ້ເລີຍເນາະ ກ້ອນຫີນໂຕຍ້ອນລົງມານີ້ເລີຍ. ໂອ້ ໂຕຍ້ອນລົງມານີ້ຫວາ? ຍ້ອນມານີ້ນະ ແລ້ວຈະມີຫົວ ເຫັນບໍ່? ຄ້າຍຄືຂອງຜູ້ຊາຍຫັ້ນນະ. ໂອ້ ແມ່ນໆໆ ເປັນໄຮໄລໜຶ່ງທີ່ວ່າມີຄວາມທີ່ວ່າອະລັງການທີ່ສຸດ ມານີ້ຈະມາໂຊຕົວນີ້ ສວຍງາມ. ແລ້ວກໍຕົວນີ້ກໍຈະເປັນຮູບຫີນຍ້ອຍ ຄ້າຍຄືກັບຊ້າງເອເລເຟັນເນາະ Elephant Cave ເລີຍ. ຕົວນີ້ເປັນຮູບຊົງແບບນີ້. ອໍ ຄ້າຍໆຊ້າງ. ມັນຈະເຫັນຮູບພາບຍິບໆໆໆແຕ່ລະຈຸດເລີຍເນາະ. ອັນນີ້ເປັນຈຸດໜຶ່ງທີ່ວ່າເຮົາມາສາມາດຖ່າຍຮູບໄດ້ ແລ້ວກໍໄຮໄລທີ່ສວຍງາມກໍຄືຕົວນັ້ນ ທີ່ມີຄວາມສວຍງາມເນາະ. ດຽວເຮົາໄປເບິ່ງອີກຈຸດໜຶ່ງທີ່ເປັນຈຸດຂອງກາຫົວໃຈເນາະ. ໂອເຄ. ສິ່ງໃດທີ່ວ່າເຮົາຢາກໃຫ້ສົມຫວັງ ເຮົາໄປຂໍພອນໄດ້. ດຽວໄປເບິ່ງຈຸດທີ່ມີພາຍໃນມີຄວາມສວຍງາມ. ດຽວຂ້ອຍໃຫ້ເບິ່ງອີກ. ນີ້ ໂຕນີ້ ໂຕທີ່ເປັນຫີນຍ້ອຍລົງມານີ້ ມັນຄ້າຍໆອະໄວຍະວະຂອງຜູ້ຊາຍ ເຫັນບໍ່? ລົງມານີ້. ໂຕນີ້ຄ້າຍຄືກັບຊ້າງ ໜ້າຊ້າງເລີຍ ເປັນມີງວງມີຫຍັງ ຄ້າຍໆຄືກັບຊ້າງ ໜ້າຊ້າງ. ໂຕນີ້ແມ່ນເຮົາເບິ່ງແລ້ວເຮົາສາມາດຈິນຕະນາການຕາມໄດ້ເລີຍ. ຢູ່ນີ້ຫັ້ນແມ່ນອ້າຍເພິ່ນວ່າເປັນຈຸດໄຮໄລອີກບ່ອນໜຶ່ງ. ດຽວຊິມີອີກບ່ອນໜຶ່ງ ເວລາເຮົາເຂົ້າມາ ເຮົາກໍຊິໄດ້ເຈີຫີນຍ້ອຍແບບນີ້ແຫຼະ ໂຄດຫຼາຍ ແລ້ວກໍໂຄດງາມອີກ. ບາງບ່ອນບາງຈຸດຫັ້ນ ມັນກໍຊິເຫຼື້ອມຍິບຍັບຍິບຍັບ. ງາມແທ້ ເຫັນທີ່ວ່າເປັນຈຸດທີ່ວ່າໄຮໄລງາມ. ເວລາເຮົາມາແລ້ວຄ່ອຍຍ່າງໄປຊິວໆ ສຳຜັດກັນໄປ. ສ່ວນໃຫຍ່ຫັ້ນແມ່ນຈະເປັນຫີນຍ້ອຍຂະໜາດໃຫຍ່. ຕົວນີ້ຈະເປັນບໍລິເວນເພດານຂອງຖ້ຳ. ຈຸດນີ້ກໍເປັນຈຸດໜຶ່ງທີ່ເປັນໄຮໄລທີ່ວ່າມີຄວາມງາມເນາະ. ມານີ້ລະເກັບພາບ ບ່ອນຈຸດທີ່ວ່າເພິ່ນສັນນິຖານວ່າແມ່ນພະລືສີຢູ່ຈຸດນີ້ເນາະ. ໂອ້ ເພິ່ນທີ່ວ່າເພິ່ນນັ້ນ ຕາມທີ່ວ່າປະທານເພິ່ນທີ່ນຳມາເນາະ ເປັນຈຸດທີ່ວ່າພະລືສີຢູ່ເນາະ. ສ່ວນນີ້ ແລ້ວກໍທາງລຸ່ມກໍຈະມີກາຫົວໃຈ. ດຽວໄປເບິ່ງ ເບິ່ງຝັ່ງນັ້ນບໍ່? ໂດຍ ແມ່ນ ເບິ່ງຝັ່ງນັ້ນ. ຕົວນີ້ຫີນຍ້ອຍໂຄດໃຫຍ່ເລີຍ ໜ້າຈະເປັນໜຶ່ງໃນກ້ອນທີ່ໃຫຍ່ທີ່ສຸດຢູ່ໃນນີ້. ນີ້ ບໍລິເວນນີ້ກໍຊິເປັນປະມານນີ້ ຄືບ່ອນນີ້ສັນນິຖານວ່າເປັນບ່ອນນັ່ງຂອງພະລືສີ ແມ່ນບໍ່ອ້າຍ? ແມ່ນໆ ເຈົ້າ. ດຽວເຮົາຍ່າງໄປເບິ່ງຝັ່ງນັ້ນ. ໂຕນີ້ເຮົາມານີ້ ເຮົາມາຈຸດນີ້ກໍຈະມາສັງເກດເບິ່ງນີ້ ໂຕນ້ອຍໆນີ້ເປັນກາຫົວໃຈເນາະ ເປັນກາຫົວໃຈທີ່ວ່າຄ້າຍຄືກັບຫົວໃຈ ເຮົາຈັບແບບນີ້ ເວລາມານີ້ກໍສຳຜັດເບິ່ງໄປ ຈະເຫັນຫີນຍ້ອຍ ຫີນເຫຼື້ອມແມບໆໆໆນະ ເປັນແກ້ວ ເພາະວ່າຈຸດນີ້ກໍເປັນກາຫົວໃຈເລີຍ. ທ່ານໃດທີ່ວ່າມານີ້ຕ້ອງໄດ້ມາເຊັກອິນ ຖ່າຍພາບ. ສັງເກດເຫັນບໍ່? ຫີນນ້ອຍໆງອກອອກມານີ້ ມັນຈະເປັນຮູບຄ້າຍໆຄືກັບຫົວໃຈເລີຍ ແລ້ວກໍຊິມີແວວວາວເຫຼື້ອມມິບມັບມິບມັບ. ພວກເຈົ້າເບິ່ງເພດານຖ້ຳແຫຼະ ຄ້າຍໆຄືເຮົາເອົາໝາກຫີນໄປແປະໆໆຕິດໃສ່ເລີຍ. ນີ້ແຫຼະຄວາມມະຫັດສະຈັນຂອງທຳມະຊາດທີ່ລັງສັນມາໃຫ້ເຮົາໄດ້ຊົມ ນັບເປັນລ້ານໆປີກວ່າຊິອອກມາເປັນແບບນີ້. ສະນັ້ນຜູ້ໃດມາພະຍາຍາມຢ່າຂ້າມລາວໂຕນີ້ໄປເດີ ເພາະວ່າມັນມື່ນ ແລ້ວກະບໍ່ຢາກໃຫ້ໄປແຕະຕ້ອງອີ່ຫຍັງຫີນຍ້ອຍພວກນີ້ ເພາະວ່າຢ້ານມັນຊິເກີດຄວາມເສຍຫາຍ. ຮັກສາຄວາມງາມແບບນີ້ໄວ້ດົນໆ. ແລ້ວມາຈຸດນີ້ທີ່ເປັນໄຮໄລໜຶ່ງ ທີ່ວ່າເປັນໂຊຣູມຂອງນາງຟ້າທີ່ເພິ່ງພາອາໄສຢູ່ເນາະ ຈະເປັນໂຊນໂຕນັ້ນເລີຍເນາະ. ໂອ້ ໂຊຣູມໂຕນີ້ ແລ້ວໂຕນີ້ກໍຈະເປັນຄ້າຍຄືກັບເປັນຊຸດກະໂປງເພິ່ນເນາະ ຊຸດຂອງນາງຟ້ານະ ຫີນຍ້ອຍໂຕນີ້ຕົກລົງມານະ ເປັນ ໂອ້ ໂຕເປັນກ້ອນໃຫຍ່ໆ ແມ່ນໆ ເປັນກ້ອນໃຫຍ່ໆ ເປັນຮູບຊົງຈັ່ງຊີ້. ເພິ່ນຈະກຳນົດວ່າເປັນຊຸດຂອງນາງຟ້າ ດັ່ງນັ້ນເພິ່ນຈຶ່ງຕັ້ງຊື່ຖ້ຳໂຕນີ້ແຫ່ງນີ້ວ່າເປັນຖ້ຳນາງຟ້າໄດ້ເນາະ. ແລ້ວກໍມາຈຸດນີ້ກໍເປັນຈຸດທີ່ວ່າໂຊຣູມຂອງ ເຈົ້າແມ່ນາງຟ້າຢູ່ນີ້ເນາະ ເພິ່ນກໍເລີຍໃຫ້ເປັນໂຊຮູມຂອງເພິ່ນ ແລ້ວອັນນີ້ກໍເປັນຊຸດຂອງເພິ່ນ ຫ້ອງປ່ຽນເຄື່ອງຂອງເພິ່ນຫັ້ນນະ. ແລ້ວເພິ່ນກໍເລີຍວ່າກຳນົດໃຫ້ເປັນຖ້ຳນາງຟ້າເລີຍ. ໂອ້ ໂດຍ ໂຕຢູ່ທາງຫຼັງຂ້ອຍນີ້ມີການສັນນິຖານວ່າ ບ່ອນນີ້ແມ່ນເປັນຫ້ອງຂອງນາງຟ້າ ແລະ ຢູ່ຖັດໄປນີ້ ໂຕນີ້ຈະເປັນຫ້ອງປ່ຽນຊຸດຕາມການສັນນິຖານ ເຊິ່ງມັນກະເຕັມໄປດ້ວຍຫີນຍ້ອຍຕ່າງໆ ທີ່ມີຮູບຊົງທີ່ເຮົາສາມາດຈິນຕະນາການໄດ້ຫຼາກຫຼາຍຮູບ ແລະກະສັງເກດໄດ້ເລີຍວ່າຫີນຍ້ອຍຢູ່ນີ້ຫັ້ນ ມັນຈະມີປະກາຍແວວວາວເຫຼື້ອມຫຼາຍ ເປັນຖ້ຳອີກຖ້ຳໜຶ່ງທີ່ຂ້ອຍຍົກໃຫ້ເປັນຖ້ຳທີ່ງາມທີ່ສຸດແຫ່ງໜຶ່ງທີ່ຢູ່ໃນວັງວຽງຄືກັນເດີ. ສຳລັບໃຜມາບ່ອນນີ້ຫັ້ນ ນອກຈາກຖ້ຳໂຕນີ້ແລ້ວ ຍັງມີອີກຖ້ຳໜຶ່ງເປັນຖ້ຳນອນ. ໂຕນີ້ມາກະກ່ອນເຮົາຈະອອກໜ້າຖ້ຳນີ້ ກະຈະໄດ້ມາເຈີໂຊຮູມແບບນີ້ ໂຊຮູມທີ່ອະລັງກາ ທີ່ກວ້າງກວ່າທຸກຈຸດເລີຍ ຈຸດນີ້ເນາະ. ແລ້ວກະຈະມີຫີນງອກຫີນຍ້ອຍ ເປັນຮູບສັດຫຼາຍສິ່ງຫຼາຍຢ່າງຢູ່ນີ້. ຖ້າເຮົາສັງເກດເບິ່ງມຸມກ້ອນຫີນແຕ່ລະກ້ອນຫັ້ນນະ ຈະຄ້າຍຄືກັບຮູບສັດເນາະ. ແລ້ວກະນີ້ເປັນເຈດີເລີຍ ເຈດີໂຊນໜ້າຖ້ຳແບບນີ້. ຖ້ຳໂຕນີ້ກະຄືເອກະລັກນັ້ນແຫຼະ ຄ້າຍຄືແບບຂອງຜູ້ຊາຍຫັ້ນນະ ອະໄວຍະວະເພດຂອງຜູ້ຊາຍນີ້ມາຮອດຈຸດສຸດທ້າຍກະຍັງເຫັນຢູ່ແບບນີ້. ໂອເຄ ຖ່າຍຮູບໄດ້ ໂຊນນີ້ເກັບພາບໄດ້ສະບາຍ. ໃຜຢາກຖ່າຍຮູບແບບງາມໆ ແມ່ນໂຊນນີ້ເໝາະເລີຍ ເພາະວ່າໂຊນນີ້ຈະເປັນໂຊນທີ່ກວ້າງທີ່ສຸດຂອງຖ້ຳ. ມາຮອດຈຸດນີ້ກະໃກ້ຊິອອກນອກຖ້ຳລະ ໃກ້ຊິສຸດແລ້ວ ກະບໍ່ໄດ້ຍາວ ບໍ່ໄດ້ເລິກຫຼາຍ ແຕ່ວ່າຖ້ຳແຫ່ງນີ້ແມ່ນເຕັມໄປດ້ວຍຫີນຍ້ອຍທີ່ຕາມສອງຂ້າງທາງທີ່ເຈົ້າຍ່າງມານີ້ ເຈົ້າລະສາຍຕາບໍ່ໄດ້ເລີຍ. ຂ້ອຍບອກເລີຍວ່າເຈົ້າບໍ່ຄວນພາດ ຖ້າວ່າເຈົ້າເປັນຄົນໜຶ່ງທີ່ມັກເຂົ້າຖ້ຳ ແລ້ວກໍມັກເບິ່ງບັນດາຫີນຍ້ອຍແບບນີ້ ຖ້ຳນີ້ແມ່ນບໍ່ຄວນພາດເລີຍ. ກ່ອນຈະອອກໜ້າຖ້ຳນີ້ ເຮົາກໍຈະໄປເຈີເຕົ່າ ພະຍາເຕົ່າເປັນຜູ້ຈຳສິນຢູ່ທາງນອກຖ້ຳ ຄືເປະເລີຍ ຫີນ. ກ່ອນອອກໜ້າຖ້ຳນີ້ ມາຈຸດນີ້ທາງອອກຈະແຄບໜ້ອຍໜຶ່ງ. ເຮົາຍ່າງມາຮອດນີ້ ແມ່ນຈະເປັນທາງອອກແລ້ວເດີ້. ເຮົາກະໄດ້ຍ່າງຂຶ້ນຂັ້ນໄດແບບນີ້ ເພິ່ນຈະເຮັດທາງຂຶ້ນມາໃຫ້ເຮົາດີເດ້. ຂຶ້ນຂັ້ນໄດມານີ້ ເຮົາຈະເຫັນຮູບພະຍາເຕົ່າຢູ່ນີ້ເນາະ. ອັນນີ້ເປັນເຕົ່າແຫຼະ ອັນນີ້ຫົວເຕົ່າ ແລ້ວອັນນີ້ກໍຈະເປັນອ່ອງ ແລ້ວກໍຂາ ຄືກັນເລີຍ ຄືເປະເລີຍ. ສົບມາ ຄືເປະເລີຍ. ຂຶ້ນບັນໄດຂຶ້ນມາ ຂຶ້ນບັນໄດອອກມາ ກ່ອນຈະອອກໜ້າຖ້ຳ ເຫັນເລີຍ. ຫີນກ້ອນນີ້ຄືບໍ່ຕ້ອງຄິດຫຍັງຫຼາຍ ເຮົາເບິ່ງປັບຮູ້ເລີຍ ຄ້າຍຄືກັບໂຕເຕົ່າ. ໂຕນີ້ເປັນອ່ອງ ແລ້ວກໍໂຕນີ້ເປັນຫົວ. ຈິນຕະນາການໄດ້ແບບບໍ່ຕ້ອງຄິດຫຍັງຫຼາຍເລີຍ. ເຖິງແມ່ນວ່າໃກ້ຊິອອກຖ້ຳແລ້ວ ຢູ່ບໍລິເວນນີ້ກໍຍັງມີບັນດາຫີນງອກຫີນຍ້ອຍຢູ່ ຄືທຸກຈຸດແມ່ນເຮົາໄດ້ຊົມແບບເຕັມໆຕາເລີຍນະ ຫີນງອກຫີນຍ້ອຍ. ອັນນີ້ທາງອອກຖ້ຳ ຈຸດທີ່ວ່າອອກກະສະດວກຢູ່ ແຕ່ມັນແຄບໜ້ອຍໜຶ່ງ. ມາຮອດນີ້ແມ່ນເປັນປະຕູສຳລັບການອອກ ປະຕູອອກ. ຢາກແຄບໜ້ອຍໜຶ່ງເດີ້ ບ່ອນອອກຖ້ຳ ແຕ່ກໍບໍ່ເປັນບັນຫາສຳລັບການຍ່າງຊົມ. ວ້າວ ມາຮອດຈຸດນີ້ ຈຸດນີ້ເປັນຈຸດທີ່ມີ ຮູ້ສຶກແບບມະຫັດສະຈັນຂະໜາດ. ເບິ່ງ ພວກເຈົ້າເບິ່ງ ຕົ້ນໄມ້ໂຕນີ້ ຂຶ້ນຢູ່ເທິງຜາເທິງຫີນເລີຍ ຄ້າຍໆຄືກັບໜັງອັງກໍເລີຍ. ເປັນໄຮໄລແຫຼະ ໂຕນີ້ມາແລ້ວເຫັນທາງລົງ. ຈຸດນີ້ກະ ນອກຈາກນັ້ນກໍຈະເປັນຈຸດທີ່ວ່າເຂົາເຈົ້າປີນຜາພ້ອມ. ໂອ້ ປີນຜາ Rock Climbing ບໍ່ ແຖວນີ້ເປັນສະຖານທີ່ປີນຜາ. ຖ້າມາຊ່ວງທີ່ເພິ່ນຊື້ທົວມາກໍສາມາດຈັດໄດ້ແພັກເກັດນີ້. ມາເຫັນຢູ່ນີ້ ຂ້ອຍຮູ້ສຶກວ່າອະລັງການຂະໜາດບ່ອນນີ້. ຮາກໄມ້ຍາວງາມດີ. ມານີ້ກໍເຫັນໂຊຮູມຫີນງອກຫີນຍ້ອຍ ງາມ. ຫີນປູນບໍ່ໂຕນີ້? ແມ່ນໆ ຫີນປູນ. ແຕ່ກ່ອນຫັ້ນຈຸດນີ້ກໍເຮົາມາຈຸດທີ່ວ່າໃຫ້ລູກຄ້າມາປີນຜາຢູ່ນີ້ແຫຼະ. ໂອ້ ນະ ເຫັນລັອກໂຕທີ່ວ່າເຂົາເຈົ້າເປັນລັອກເປັນລັອກຫັ້ນນະ. ແຕ່ວ່າດຽວນີ້ເຊົາແລ້ວບໍ່? ກໍບໍ່ເຊົາ ແຕ່ວ່າເຂົາເຈົ້າຂາຍທົວມາ ເຮົາກໍຈັດເລີຍ. ໂອ້ ຈັດໄດ້ ເຂົາເຈົ້າທົວມາແລ້ວກໍຂາຍ ພາແຂກມາປີນ. ສຳລັບບ່ອນນີ້ເດີ ໃຜທີ່ມັກກິດຈະກຳແບບປີນຜາ ແມ່ນ ຢູ່ບ່ອນນີ້ກະໃຫ້ບໍລິການຄືກັນ. ນີ້ເຈົ້າປີນຂຶ້ນໄປຕາມຜາແບບນີ້ເລີຍ. ຂ້ອຍບອກເລີຍໂຄດສຽວ. ໃຜມັກກິດຈະກຳແບບສະໄຕແບບນີ້ນີ້ ບ່ອນນີ້ກະຕອບໂຈດຄືກັນ. ອັນນີ້ເປັນທາງອອກນອກຖ້ຳ. ໄປຄັບ. ແນະນຳລູກຄ້າເວລາອອກມານີ້ນີ້ ສາມາດຖ່າຍຮູບໄດ້ງາມຈຸດນີ້. ເວລາມາຢືນຈຸດນີ້ແລ້ວຖ່າຍຮູບເຂົ້າມາເບິ່ງນີ້ນີ້ງາມ. ອໍ ແມ່ນໆ. ແນະນຳໄດ້ບ່ອນຈຸດອອກຖ້ຳເລີຍນີ້. ຢູ່ມຸມນີ້ແລ້ວຖ່າຍໄປໃນນີ້ງາມ. ບ່ອນຈຸດໜຶ່ງເຊັກ ໃຜທີ່ເຂົ້າຖ້ຳແລ້ວເດີ ເວລາອອກມາ ມາຖ່າຍຮູບຢູ່ຈຸດນີ້ກໍງາມນີ້ ເຫັນບໍ່? ໂຄດງາມເລີຍ. ດຽວຂ້ອຍກໍຊິຖ່າຍກ່ອນຮູບໜຶ່ງ. ຖ່າຍໃຫ້ໜ່ອຍ.